ອາວຸດເມືອຝາກເມຍກ່ອນລຸງກໍໄດ້. ໂອ້ ເຮັດມືບໍ່ນີ້ນະ? ໂດຍ ບໍ່ບຸນຄົງ. ແມ່ນແຫຼະ ເອົາມື. ມີຂອງປະຕູນ. ເຈົ້າເຮັດມືບໍ່ນີ້ນະ? ໂດຍ ພໍດີກຳ. ເອົາ ກູ ພີ່ນ້ອງເອີຍ. ເອົາ ອັນນີ້ເມຍຟາດຈຶ່ງບໍ່ຕາຍ. ໃສ່ເບິ່ງຫັ້ນລະ. ໂອ້ ເບົາເນາະໂຕນີ້ເນາະ. ອັນນີ້ຕາຍແລ້ວແຫຼະ. ໂຕນີ້ເດ້ສະ ໂຕນີ້ເດ້ສະ ໄມ້ຫຍັງມາບຸນຄົງຖາມກ່ອນ. ໄມ້ດູ່ເນາະ. ໂດຍ. ໂອ້ ພີ່ນ້ອງເອີຍ. ລຸງເບິ່ງນີ້. ໄມ້ດູ່. ງາມສູ່ອັນລູກ ງາມສູ່ອັນ. ອັນນີ້. ໂດຍ ໂດຍ ງາມສູ່ອັນ. ອັນນີ້ນີ້ຄືເອົາມືຖາກເອົານະ. ໂດຍ. ບໍ່ວ່າເຮີ້ຍ ຄືງາມເຕີບເຮີ້ຍ. ເອົາມືແລ້ວກໍເອົາແກ້ວ. ອໍ ແກ້ວຂູດເອົາ. ໂດຍ. ເອົາ ລຸງເລືອກແລ້ວ ໃສ່ ລຸງເລືອກແລ້ວ ບໍ່ໜັກປານໃດ ບໍ່ໜັກປານໃດນ້ອງດາວເອີຍ ບໍ່ໜັກປານໃດດາວ ບໍ່ໜັກປານໃດນ້ອງດາວເນາະ. ບໍ່ໜັກແຕ່ພໍອັນນັ້ນຢູ່. ເຍົາຢູ່ ເຍົາຢູ່ ເພື່ອຊິແລ່ນໜີໄດ້ກໍເຍົາເຕີບຢູ່ຫຼ້າເອີຍ. ປະດຶງ. ກໍລະວັງເດ້ເຮີ້ຍ ໂຕນີ້ເນາະ. ໂດຍ ລະວັງເດ້ໂຕນີ້ເດ້ພີ່ນ້ອງເອີຍ ຕຳບໍ່ດີນີ້ຖືກສາກເຂົາເຈົ້າເດ້ພີ່ນ້ອງເອີຍ. ອັນນີ້ໄປເຮັດແລ້ວເວລາເຮົາເລີກວຽກ. ໂດຍ. ກໍເລີຍ ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ລະຫວ່າງໃນ ແລະກະຕ່າງປະເທດທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມ ມາພົບມາພໍ້ກັນທ່າມກາງບັນຍາກາດຍາມແລງໆ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ເປີດຄລິບມາພໍ້ກັນມື້ນີ້ກະຢູ່ເຮືອນບ່າວບຸນຄົງ ເຮືອນອີ່ຫຼ້າໄຊເຮົາເນາະ ເອົາ ເພາະວ່າໄດ້ໂອ້ໄດ້ລົມກັນໃນຄລິບຂອງປະທານປ້ອງ ພີ່ນ້ອງເອີຍ ເລື່ອງອັນວ່າເຮັດຫ້ອງນ້ຳເຮືອນຄົວຂອງອີ່ຫຼ້າໄຊນີ້ແຫຼະພີ່ນ້ອງເນາະ. ແຕ່ທັງນີ້ທັງນັ້ນນະ ງົບປະມານນະ ເລື່ອງຊື້ເຄື່ອງຊື້ຂອງນີ້ ທາງລຸງໜວດວ່າຢ້ານມັນບໍ່ພໍ ວ່າຊັ້ນວ່າ ຢ້ານພໍແຕ່ຫ້ອງນ້ຳຫ້ອງໃນ. ແຕ່ວ່າທັງນີ້ທັງນັ້ນກະທາງຜູ້ໃຫຍ່ໃຈດີເພິ່ນບັດຢາກໃຫ້ເຮັດທາງເຮືອນຄົວແດ່ ທາງອັນວ່າຫ້ອງນ້ຳແດ່ ວ່າຊັ້ນວ່າ. ທາງລຸງນະມີງົບປະມານຢູ່ 5 ລ້ານ ພໍດີເລີຍພີ່ນ້ອງເນາະ ເພາະວ່າແມ່ເພິ່ນຝາກເງິນມາ 9,000 ແລະເພິ່ນກໍໃຫ້ລຸງຈ່າຍຄ່າຫ້ອງຄ່ານັ້ນນີ້ແດ່ ປາຍມັນ ວ່າຊັ້ນວ່າ ກໍເຫຼືອ 5 ລ້ານ ພໍດີເປະເລີຍພີ່ນ້ອງເອີຍ. ແຕ່ທັງນີ້ທັງນັ້ນເນາະພີ່ນ້ອງເນາະ ລຸງໜວດມີຢູ່ 15 ລ້ານ ແຕ່ວ່າລາວສັ່ງມາເຄື່ອງຂອງ ພວກບລັອກ ພວກປູນ ພວກແຮ່ ພວກຊາຍນີ້ ລາວວ່າເຫຼືອເງິນຢູ່ 5 ລ້ານກວ່າ ວ່າຊັ້ນວ່າ. ທັງນີ້ທັງນັ້ນເຮົາກະມີແຕ່ວ່າຖ້າປຶກສາກັນກັບໝູ່ກັບພວກ ຄັນມັນບໍ່ມີອີ່ຫຼີເນາະແມ່ເນາະ ຄັນມັນບໍ່ພໍອີ່ຫຼີກະເຮັດຫ້ອງນ້ຳກ່ອນ ພໍໄດ້ໃຫ້ລູກໃຫ້ຫຼານ ໃຫ້ນ້ອງໃຫ້ນຸ່ງເພິ່ນເຂົ້າຫ້ອງນ້ຳຫ້ອງໃນ. ຂໍໂທດນຳ ເວົ້າເລື່ອງຂີ້ເລື່ອງຍ່ຽວ ຈັ່ງສະດວກສະບາຍເນາະແມ່ເນາະ. ມັນກາງຄ່ຳກາງຄືນ ມັນກະຊິບໍ່ຍາກພີ່ນ້ອງເອີຍ ເພາະວ່າຄັນຊິເຮັດຫ້ອງນ້ຳນຳ ເຮັດທາງເຮືອນຄົວນຳບາດດຽວນີ້ ເພາະວ່າໄມ້ເຊື້ອລານີ້ ລຸງໃຊ້ຢູ່ເຮືອນສາວມອນນີ້ ຖ້າຈຳບໍ່ຜິດນີ້ ເກືອບ 10 ຕັບພຸ້ນເດ້ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຕາມແຕ່ ຂໍໂທດຂໍອະໄພຫຼາຍໆ ພີ່ນ້ອງ ລົດແລ່ນໄປແລ່ນມາສຽງດັງແດ່ເດີພີ່ນ້ອງເດີ. ທາງບ່າວບຸນຄົງກໍມາຢ້ຽມລູກຢ້ຽມເມຍ ວ່າຊັ້ນວ່າ ໄດ້ໂອກາດເນາະພີ່ນ້ອງເນາະ ມາເຮັດວຽກຢູ່ໃກ້ໆນີ້ ກໍເລີຍມານອນຄ້າງຄືນນຳພັນລະເມຍກ່ອນ ວ່າຊັ້ນວ່າ ມາຢ້ຽມລູກຢ້ຽມເຕົ້າເນາະພີ່ນ້ອງເນາະ. ມາຮອດກໍບໍ່ຢູ່ຊື່ໆເດ້ພີ່ນ້ອງເອີຍ ຂົນບລັອກຂຶ້ນໄປເທິງພຸ້ນກ່ອນ ວ່າຊັ້ນວ່າເນາະ. ເອົາ ພີ່ນ້ອງເອີຍ ມີແຕ່ວ່າຊິເຂົ້າໄປຢ້ຽມໄປຢາມລູກຫຼານ ວ່າຕົກລົງແລ້ວຊິໄດ້ພ້ອມກັນບໍ່ເຮືອນຄົວເຮົາເນາະພີ່ນ້ອງ. ຄັນບໍ່ໄດ້ກໍແບ່ງເຮັດຫ້ອງນ້ຳກ່ອນພີ່ນ້ອງເອີຍ ເພາະວ່າງົບປະມານມັນບໍ່ພໍ. ເພາະວ່າລຸງເຮັດເຮືອນສາວມອນນີ້ ທັງເບິດທັງມວນຊື້ອຸປະກອນນີ້ມັນ 17 ລ້ານກວ່າ ແລ້ວຄ່າຊ່າງອີກ 12 ລ້ານ ແຕ່ວ່າອັນນີ້ເພິ່ນຄ່າຊ່າງ 10 ລ້ານ ລຸງໜວດມີ 15 ລ້ານ ມັນຊື້ບໍ່ພໍບໍ່ຄົບ ວ່າຊັ້ນວ່າ. ເອົາ ມີແຕ່ວ່າເອົາໄດ້ສ່ຳໃດກໍເອົາສ່ຳນັ້ນເນາະພີ່ນ້ອງ ງົບປະມານບໍ່ພໍເດີພີ່ນ້ອງເດີ ທາງເຮືອນອີ່ຫຼ້າໄຊ. ແຕ່ຄ່າຊ່າງນີ້ໄດ້ແລ້ວພີ່ນ້ອງເນາະ ມີທັງລຸງກັບບ່າວຕູນພີ່ນ້ອງເອີຍ. ແຕ່ອຸປະກອນ ເລື່ອງໄມ້ເຊື້ອລົງເຊື້ອລາ ແຕ່ວ່າລຸງໜວດວ່າເຫຼືອ 5 ລ້ານກວ່າ 5 ລ້ານກວ່າຢ້ານບໍ່ພໍພີ່ນ້ອງເອີຍເນາະ. ຫຼືວ່າພວກໄມ້ເສັ້ນໄມ້ຫຍັງນີ້ກະ ເພາະວ່າມັນເຮັດເຮືອນຄົວມັນຕ້ອງຕີໄມ້ເສັ້ນ ໄມ້ 48 25 ໂຕ ແຕ່ວ່າທາງເຮືອນນ້ອງຊາຍເຮົາບໍ່ມີໄມ້ 48 ເນາະພີ່ນ້ອງເນາະ ຕ້ອງສັ່ງມາໃໝ່ອີກເທື່ອໜຶ່ງ ວ່າຊັ້ນວ່າ. ໄປໆ ພີ່ນ້ອງເອີຍ ໂດຍ ຄ່ອຍຄ່ຳລົງແລງ ອາກາດກໍປ່ຽນແປງເລື້ອຍພີ່ນ້ອງເນາະ. ເຢັນວອຍໆ ພີ່ນ້ອງເອີຍ. ໂອ້ຍ ເຢັນຈ່ອຍໆ ເຢັນວອຍໆ. ຕາຍ ພຸ້ນ ມາຮອດແລ້ວກໍບໍ່ໄດ້ຢູ່ເລີຍເນາະ ບ່າວບຸນຄົງເອີຍ. ປິດແບບທາງນະ ເວລາໄປ. ໂດຍ ຂຶ້ນລົງລຳບາກເນາະ. ໂດຍ ສະບາຍດີເດີ ທາງອີ່ຫຼ້າໄຊ ທາງພໍ່ລູກ. ໂອ້ ເປັນສາວແລ້ວນີ້ນະ ບໍ່ໄດ້ມາ 2-3 ອາທິດ ເປັນສາວແລ້ວເນາະ. ບໍ່ໄດ້ເປັນສາວ ຄືເກົ່າ. ຄືເກົ່າບໍ່? ມື້ນີ້ໄປຂຶ້ນເຮືອນນ້ອງເອື້ອຍນ້ຳຢູ່ບໍ່? ໂດຍ. ບໍ່? ເອົ້າ ຕິດໄມພໍ່ລຸງແດ່. ເຮົາບໍ່ໄດ້ເບິ່ງບໍ່ຄລິບ? ລຸງບໍ່ໄດ້ເບິ່ງບໍ່ຄລິບ? ບໍ່ໄດ້ເຫັນເດ້ລູກຫຼານ ບໍ່ໄດ້ມີເວລາເບິ່ງຊັອດຄລິບຊັອດຄາໄດ້ຊຸມື້ນີ້ນະ. ເພາະວ່າຫຍັງ? ແລ່ນຫາຖ່າຍຄລິບຕົວເອງກັບພໍແຮງແດ່ເນາະ ບ່າວບຸນຄົງເນາະ. ໂດຍ. ຫາແຕ່ມາຮອດໝາດໆເລີຍ. ໂດຍ. ເປັນຈັ່ງໃດເລື່ອງວຽກເລື່ອງງານເຮົາ ໄປເຮັດການຢູ່ໃສຕອນນີ້? ດຽວນີ້ອັນເປັນຍ້າຍໃກ້ໆນີ້ນະ. ອໍ ຍ້າຍມາຢູ່ໃກ້. ໂດຍ. ໄປແຈກ. ເມືອງແສນ. ເອົາ ແຖວເມືອງແສນນີ້ ໄດ້ໂອກາດມາຫາເມຍເລີຍເນາະ. ໂດຍ. ບໍ່ໄຫວເດ້ເນາະ ຄິດຮອດລູກສາວເດ້ເນາະ. ໂດຍ. ຄິດຮອດຄອບຮອດຄົວເດ້ພີ່ນ້ອງເອີຍ. ລູກສາວບໍ່ສະບາຍ. ອໍ ນຸດດາບໍ່ສະບາຍ. ໂດຍ. ນຸດດາ ບໍ່ແມ່ນນຸດດາວ. ນຸດດາບໍ່ແມ່ນບໍ່ລູກ? ນຸດດາ. ນຸດດາ ນັ້ນແຫຼະ ນັ້ນແຫຼະ ເພິ່ນບໍ່ສະບາຍວ່າຊັ້ນວ່າ. ພີ່ນ້ອງເອີຍ ເລື່ອງໄມ້ຕອກຂອກຕາຍັງມີຈັກໂຕ ບ່າວບຸນຄົງ ລຸງ ອັນວ່າຢາກຂໍອະນຸຍາດຖາມແດ່ເນາະ. ອີ່ຫຼ້າ ໃຊ້ເອົາໄມ້ມາໃຫ້ອັນພໍ່ເຈົ້າກ່ອນລູກ. ໄມ້ເສັ້ນນີ້ບໍ່? ໂດຍ ໄມ້ເສັ້ນນີ້ແຫຼະ. 10 ໂຕ. 10 ໂຕ. ໂດຍ. ລວມທັງໂຕແຕກຕົງອັນນີ້ນີ້ບໍ່? ໂດຍ ແມ່ນລະ. ລວມເບິດເລີຍເນາະ. ໂດຍ. ໄມ້ 5 ຄູນ 10 ມີຈັກໂຕກໍ ບ່າວບຸນຄົງ? ໄມ້ 5 ຄູນ 10 ນີ້. ແມ່ນ 5 ຄູນ 10 ໂຕນີ້ນະ. ໂດຍ 10. ມີແຕ່ 5 ຄູນ 10 10 ໂຕເລີຍເນາະ. ໂດຍ ແມ່ນລະ. ແຕ່ໄມ້ 48 ນະບໍ່ມີເນາະ. ບໍ່ມີ. 5 ຄູນ 10 ນີ້ຊິພໍຢູ່ພີ່ນ້ອງເອີຍ ໂຄງຮ່າງມັນນະ 10 ໂຕນີ້ຊິພໍ ແຕ່ວ່າໄມ້ 48 ທີ່ເຮົາຊິຕີ ເຮັດອັນວ່າເອົາໄມ້ເຊີລ່າໃສ່ຂັ້ນນັ້ນ ເຮັດເຮືອນຄົວນັ້ນ. ໂດຍ. ມັນຕ້ອງ 25 ໂຕ. ໂດຍ. ແຕ່ວ່າບັດທີນີ້ແຫຼະ ເຮົາຊິມາເບິ່ງພີ້ ອັນວ່າມານີ້ແດ່ ບ່າວບຸນຄົງເອີຍ. ໂດຍ. ຂໍອະນຸຍາດມາທາງນີ້ແດ່. ຄືຈັ່ງຊີ້ພີ່ນ້ອງເນາະ ເຮົາຊິເກາະອອກຈາກເສົາມານີ້ ນີ້ ຈາກນີ້ມານີ້ ຮອດນີ້ 3 ແມັດ ພີ່ນ້ອງເອີຍ ວ່າຊິວ່າ 3 ແມັດແລ້ວ ບັດນີ້ແຫຼະ ມັນຕ້ອງໃຊ້ໄມ້ 48 ນີ້ ຕີອ້ອມນີ້ 3 ແມັດນີ້ ສາມຫ້ອງນີ້ ມັນຕ້ອງໃຊ້ໄມ້ນີ້ປະມານ 25 ໂຕ ເພື່ອວ່າເຮົາຊິເຮັດຊ່ອງໃຫ້ຄວັນໄຟອອກເນາະ ບ່າວບຸນຄົງເນາະ. ໂດຍ. ທັງນີ້ທັງນັ້ນ ບັດລຸງໜວດວ່າ ງົບປະມານລຸງໜວດມີ 15 ລ້ານ ລະສັ່ງເຄື່ອງມານີ້ ເບິດແລ້ວປະມານຢູ່ 9 ລ້ານກວ່າ ວ່າຊັ້ນວ່າ. ໂດຍ. ຍັງເຫຼືອ 5 ລ້ານກວ່າ ແຕ່ໄມ້ເຊີລ່ານີ້ ລຸງເຮັດເຮືອນສາມອນຫັ້ນ ລຸງກໍຈຳບໍ່ໄດ້ແຫຼະ ແຕ່ວ່າຈັກຕັບ ແຕ່ທັງເບິດທັງມວນນະ ຄືເກືອບ 10 ພຸ້ນເດ້ພີ່ນ້ອງເອີຍ ແຕ່ວ່າຄັນຈຳບໍ່ຜິດເດ້ ເກືອບ 10 ເພາະວ່າຂັ້ນສອງຝັ່ງ ແລ້ວກໍຕີ ເຮັດອີ່ຫຍັງມັນ ເຮັດອີ່ຫຍັງແປ້ນລົມມັນແບບນັ້ນແຫຼະ. ໂດຍ. ເຮັດແປ້ນລົມແບບນັ້ນນຳແດ່ພີ່ນ້ອງເອີຍ ມັນກໍເລີຍແບບວ່າເປືອງແດ່ ແຕ່ທັງນີ້ທັງນັ້ນນີ້ ໄມ້ນີ້ ອັນໂຕຂັ້ນນີ້ມັນຕ້ອງ 20 ປາຍໂຕຂຶ້ນຢູ່ແລ້ວ ອັນໂຕທີ່ເຮົາຊິຕີແປ້ນລົມໃສ່ເພື່ອໃຫ້ມັນແໜ້ນໜາ ເວົ້າງ່າຍຊະ. ໂດຍ. ຄັນຊິເອົາໄມ້ຕັ້ງໆໄປຊື່ມັນກໍບໍ່ແໜ້ນ ເວົ້າງ່າຍເນາະພີ່ນ້ອງເນາະ. ກໍເລີຍແບບວ່າ ເລື່ອງອຸປະກອນນີ້ລຸງເຊື່ອວ່າບໍ່ພໍ ລຸງໜວດຄັນມີ 5 ລ້ານ ເພາະວ່າສະເພາະໄມ້ເຊີລ່າກັບອີໂລຊິງນີ້ມັນຊິເບິດໄປແລ້ວປະມານຢູ່ 5-6 ລ້ານລະ ເວົ້າງ່າຍຊະ. ແລະໄມ້ເສັ້ນອີກ ບາດທີນີ້ໄມ້ເສັ້ນເຮົາຊິຊື້ອີກ 25 ໂຕຫັ້ນ ແມ່ນບໍ່ລະ? ໂດຍ. ຄ່າສ້າງນະໄດ້ແລ້ວ ທາງລຸງເຮີມ ໂດຍ ກັບບ່າວຕູນ ພີ່ນ້ອງເອີຍ. ແຕ່ວ່າທາງອັນວ່າອຸປະກອນນີ້ແຫຼະ ມັນຍັງບໍ່ພໍ. ບລັອກເພິ່ນສັ່ງມາເທົ່າໃດ ລຸງໜວດສັ່ງມາ? ເທົ່າໃດ ຄືວ່າ 305 ນີ້ແຫຼະ. 350. ໂດຍ. 350 ໂອກາດຈະພໍ ອາດຈະມີພີ່ນ້ອງເອີຍ ເພາະວ່າເຮັດຫ້ອງນ້ຳນີ້ 3 ຄູນ 3 ບໍ່ໄດ້ນ້ອຍເດ້ 3 ຄູນ 3 ນະ ໃຫຍ່ໄດ໋ ບ່າວບຸນຄົງເອີຍ. ເພາະວ່າລຸງໃຊ້ຢູ່ເຮືອນສາມອນ 400 ປາຍພຸ້ນໃດ໋. ບໍ່ ເຮົາຢາກໃຫ້ເພິ່ນເຮັດແບບວ່າເຮືອນຄົວໃຫຍ່ກວ່າຫ້ອງນ້ຳຫັ້ນນະ ເປັນໄປໄດ້. ເຮືອນຄົວກວ້າງກວ່າ. ໂດຍ. ບໍ່ໄດ້ແບ່ງເຄິ່ງເນາະ. ໂດຍ. ແຕ່ວ່າໃຫ້ຂັ້ນເຮືອນຄົວ ເວົ້າງ່າຍ ກໍຫ້ອງນ້ຳນີ້ກໍ່ອອກມາຈັກ 2 ແມັດ 50 ກໍໄດ້ເນາະ. ໂດຍ ແມ່ນແຫຼະ. ເອົາຈັກ 2 ແມັດ 50 ເນາະ. ໂດຍ 2 ແມັດຄູນ 3 ແມັດ. ເວົ້າງ່າຍວ່າ ທີ່ເຫຼືອນີ້ ຝັ່ງນີ້ນະ ໃຫ້ເປັນເຮືອນຄົວໄປເລີຍ. ໂດຍ. ແຕ່ວ່າໃຫ້ມັນກັ້ນສ່ຳກັນເຮືອນສາມອນແຫຼະພີ່ນ້ອງເອີຍ. ເອົາອອກມານີ້ 2 ແມັດ 50 ເນາະ ເອົາຂຶ້ນສູງນີ້ 2 ແມັດ 50 ແຕ່ປະຕູນະ ເຮົາຕ້ອງເປີດເຂົ້າທາງໃນ ເພາະວ່າເປີດທາງນອກນີ້ມັນບໍ່ໄດ້ຢູ່ແລ້ວ ມັນຕ່ຳ. ໂດຍ. ເຮົາກໍຕ້ອງຕິດອີ່ຫຍັງນະ ວົງກົບໃສ່ພີ້ເລີຍ. ໂດຍ. ເຮືອນສາມອນກໍຕິດໃສ່ພີ້ຄືກັນ. ໂດຍ. ເວລາເປີດແລ້ວ ເຮົາກໍມີແຕ່ວ່າໃຫ້ມັນວິດຫົວເຮົາເລີຍທາງນີ້ນະ. ໂດຍ. ໃຫ້ມັນຕິດກັບຕົວນີ້ເລີຍ ແລ້ວເຮົາກໍມຸງທາບໄປເລີຍທາງພຸ້ນ. ໂດຍ. ບໍ່ຍາກພີ່ນ້ອງເອີຍ ແຕ່ວ່າຂໍແຕ່ວ່າອຸປະກອນເຮົາມາຄົບເທົ່ານັ້ນແຫຼະ. ຕອນນີ້ກໍມີແຕ່ວ່າຢາກໃຫ້ລຸງໜວດເພິ່ນຈັດສັນວ່າທີ່ເຫຼືອນະມັນຊື້ຫຍັງໄດ້ແດ່ພີ່ນ້ອງເນາະ. ຊິໃຫ້ອ້າຍຊ່າງເພິ່ນມາເຮັດ ບໍ່ແມ່ນຫຍັງດອກ ເພາະວ່າມັນກໍຄ່ອນຂ້າງຊິ ງານນີ້ມັນຄ່ອນຂ້າງຊິດົນແລ້ວພີ່ນ້ອງເອີຍ ເພາະວ່າມັນດົນເຕີບແລ້ວ ມັນບໍ່ໄດ້ຄືບໜ້າຫຍັງເລີຍ. ຢາກເຮັດໃຫ້ນ້ອງນຸ່ງມັນແລ້ວມັນທົ່ວ ຄັນວ່າມັນບໍ່ມີອີ່ຫຼີກະ ມັນບໍ່ພໍ ເຮົາກໍເຮັດຈຸດນັ້ນກ່ອນ. ໂດຍ. ເວົ້າຂໍໂທດນຳພີ່ນ້ອງເອີຍ ເຮັດແຕ່ຫ້ອງນ້ຳກ່ອນ ຫຼືວ່າແນວໃດ ຫຼືວ່າຜູ້ໃຫຍ່ໃຈດີເພິ່ນຢາກສົມທົບຊ່ອຍອີກຈັກເລັກຈັກນ້ອຍ ໃຫ້ມັນພຽງພໍຊື້ໄມ້ຊື້ຕອກກະ ມັນກໍຊິໄດ້ເຮັດບາດດຽວເລີຍ ຊ່າງເພິ່ນກໍຊິໄດ້ເຮັດ ມັນເວົ້າງ່າຍວ່າເຮົາເຮັດບາດດຽວມັນຊິງາມໄປເລີຍ ມັນຊິລົງແບບໄປເລີຍເນາະ ບໍ່ບຸນຄົງເນາະ. ໂດຍ. ເລື່ອງເຮັດຫັ້ນນະ ຄັນເຮັດເທື່ອນີ້ແບບນີ້ອັນໜຶ່ງ ແບບເທື່ອໜ້າອີກອັນໜຶ່ງ ກໍມັນກໍຊິຕໍ່ອີກພີ່ນ້ອງເອີຍ. ມັນກໍຊິ ເວົ້າງ່າຍ ເຮົາວັດສັງກະສີ ມັນກໍຊິບໍ່ຮ້ອຍປານໃດ ຄັນນີ້ຄັນແນ່ ແບບວັດໃຫ້ມັນຈາກນີ້ໄປນີ້ ມັນຈັກແມັດຈັກແຜ່ນ ໃຫ້ມັນຕົງເປະເລີຍ ແລ້ວກໍມຸງບາດດຽວ ເຮັດບາດດຽວເລີຍ ມັນກໍຊິງ່າຍກວ່າຫັ້ນນະພີ່ນ້ອງເອີຍ. ໂຕນີ້ກໍໄດ້ ແຕ່ວ່າທີ່ແນ່ໆນີ້ຄືລຸງກັບປະທານປ້ອງກັບລຸງໜວດປຶກສາກັນແລ້ວວ່າ ຄ່າອຸປະກອນນະມັນບໍ່ພໍ ມັນບໍ່ພໍແຫຼະ ມີແຕ່ວ່າຄັນເປັນໄປໄດ້ກໍຊິເຮັດຫ້ອງນ້ຳກ່ອນ ຄັນວ່ານັ້ນນະ. ກໍຫຼືວ່າແນວໃດ ຖ້າຜູ້ໃຫຍ່ເພິ່ນສົມທົບຕໍ່ບໍ່ ຫຼືວ່າແນວໃດ ເຮົາກໍບໍ່ຮູ້ ແຕ່ທໍ່ກັບອັນນີ້ມາແລ້ວພີ່ນ້ອງເອີຍ. ມີແຕ່ວ່າຄັນເຮົາມີເວລາກໍພາກັນຫາເອົາລົງກັນ ຫາຊ່ອຍກັນ. ບ່າວບຸນຄົງຢຸດພຸ້ນແຫຼະເນາະ. ເຮົາສາມຄົນເຮົາເອົາລົງທໍ່ໂຕນີ້. ແຕ່ໂຕນັ້ນມັນຊິນ້ອຍກວ່າໂຕນີ້ເດ້ ບ່າວບຸນຄົງເອີຍ. ຄືກັນລະວະ? ຄືກັນບໍ່? ຮະ? ແມັດໜຶ່ງນະໂຕນັ້ນ. ຄືບໍ່ບ່າວ? ສ່ຳກັນບໍ່? ຄືວ່າຊິໃຫຍ່ກວ່າໂຕນີ້ເນາະ. ໂຕນີ້ແຫຼະໃຫຍ່ກວ່າ ໜັກເດ້ໂຕນີ້ນະ. ແມ່ນ. ໂຕນີ້ມັນຊິບໍ່ໜັກປານໃດ ໂຕນີ້ມັນຊິເບົາກວ່າ. ຄວາມໜາມັນນະ ເວົ້າງ່າຍ ຄວາມອື່ນມັນກໍບໍ່ປານໃດດອກ. ອັນນີ້ມັນກໍສ່ຳກັນແຫຼະ ປາກທໍ່ມັນນີ້ວ່າຈໍ້ນະ. ໂດຍ. ປາກທໍ່ນະສ່ຳກັນ ຂ້ອຍວ່າ ຄິດວ່າໄດ໋. ສ່ຳບໍ່ ຫຼືວ່າແນວໃດ? ໂຕນີ້ໃຫຍ່ກວ່າບໍ່? ເພິ່ນຄືໃຫຍ່ກວ່າບໍ່? ໃຫຍ່ກວ່າບໍ່? ໃຫຍ່ກວ່າໜ້ອຍໜຶ່ງ. ໃຫຍ່ກວ່າ. ໂດຍ ໂດຍ. ແຕ່ວ່າໂຕນີ້ມັນຊິໜັກກວ່າໂຕນີ້ນະ. ໜັກກວ່າກໍບໍ່ເປັນຫຍັງ ກໍສີ່ຫ້າຄົນກໍເອົາລົງໄດ້ແລ້ວລະ. ໂດຍ. ມັນກໍຊິຍາກແຕ່ທໍ່ແລກສອງທໍ່ເທົ່ານັ້ນແຫຼະ ທີ່ເຫຼືອກໍເອົາລົງງ່າຍເອງແຫຼະພີ່ນ້ອງ ກໍບໍ່ຍາກດອກ ທີ່ເຫຼືອນະ ມັນບໍ່ໜ້າຈະຍາກເນາະ. ເພາະວ່າທາງບ່າວເພິ່ນມາເຮັດຢູ່ໃສກໍ ບ່າວບຸນຄົງ? ບ້ານເມືອງແສນບໍ່? ໂດຍ. ມາທີ່ນີ້ຄັນມາເຮັດວຽກ ໄດ້ເລີກວຽກມາກໍມານອນນຳເມຍກໍໄດ້ເນາະ. ໂດຍ. ຕອນເຊົ້າໄດ້ໄປເນາະ. ໂດຍ. ມື້ໃດຢຸດບາດທີນີ້? ວັນທີ 10 ນີ້. ວັນທີ 10 ນີ້. ມື້ນີ້ວັນທີ ທີ 5 ທີ 5 ເນາະ ເຫັນວ່າວັນເສົາທີ 5. ເອົາ ມີແຕ່ວ່າເພິ່ນທ່ຽວໄປທ່ຽວມາຢູ່ດອກ. ໂອ້ຍ ພີ່ນ້ອງເອີຍ ຍາມແລງໆມາກໍເຢັນວອຍໆ ຫຼິ້ນສົງການປີນີ້ຄືຊິບໍ່ມ່ວນປານໃດດອກ ເບິ່ງແລ້ວ. ມັນໜາວຂຶ້ນໜາວລົງຢູ່ເນາະ. ໂດຍ. ປົກກະຕິນີ້ບົກສ່ຳນີ້ຢູ່ບໍ່? ໂດຍ. ຊິບົກກວ່ານີ້ອີກ. ພໍດີແລ້ວ ເຮົາວ່າຊິເຮັດກະຕູບເລີຍແບບນີ້ ໃຫ້ມັນບົກໜ້ອຍໜຶ່ງ. ໂດຍ ໂດຍ. ປາບ່ອນແຊວໆຢູ່ພີ່ນ້ອງເອີຍ. ໂອ້ ເຕັ້ນຜະຫຼາກຜະຫຼາກຢູ່. ປານີ້ແຕ່ລະປີນີ້ມັນບໍ່ໄດ້ເບິດ. ໂອ້ ມັນດິນບຸບໆໆໆຢູ່ພຸ້ນນະ. ບໍ່ໄດ້ບົກທຸກປີບໍ່ ນ້ອງກົງ? ໂດຍ ບົກສ່ຳນີ້ແຫຼະ. ບົກສ່ຳນີ້. ໂດຍ. ພໍດີປານິນຂີ້ໄກ່. ໂດຍ. ໂດຍ ໂດຍ ໂດຍ. ໄປຊະໄປພີ່ນ້ອງເອີຍ ແມ້ແຕ່ເຮັດວຽກເຮັດງານໃໝ່. ໄດ້ຫຍັງໄດ້ກິນເຂົ້າມື້ນີ້? ເຮົາຊື້ໜໍ່. ຊື້ໜໍ່. ໂດຍ. ໜໍ່ໄມ້ນີ້ບໍ່? ໂດຍ. ຊິມາແກງ. ໂດຍ. ໂອ້ຍ ຄັກຄືກັນເດ້ ແຕ່ວ່າແກງມັນຕ້ອງແກງຍາມມື້ເວັນແມ່ ມັນຈັ່ງຄັກ. ແກງຍາມມື້ແລງນີ້ບໍ່ປານໃດເດ້ເຮີ້ຍ. ໂດຍ. ກິນເຂົ້າກິນນ້ຳກ່ອນ. ໂອ້ຍ ລຸງວ່າຊິເຂົ້າໄປຫາທາງນ້ອງນ້ອຍເພິ່ນກ່ອນ ອັນວ່າ ອັນບ່າວບຸນຄົງເອີຍ. ໂດຍ. ວ່າຊິເຂົ້າໄປ ມີແຕ່ວ່າມື້ໜ້າພຸ້ນແຫຼະ. ໂດຍ. ຄັນວ່າຊັ້ນກໍມາມື້ພຸ້ນແຫຼະ ມື້ເຈົ້າຢຸດຄັກໆກ່ອນ ຈັ່ງມາແຫຼະ ຈັ່ງ ໂດຍ. ຈັ່ງວ່າກັນ. ໂດຍ. ຊິຫາຫຍັງເຮັດຫຍັງກະ ໂດຍ ມັນຕ້ອງວາງແຜນແຕ່ເວັນກວ່ານີ້ໄດ໋ເຮີ້ຍ. ອັນນີ້ມັນ ໂດຍ ຕາເວັນມັນຄ່ອຍຄ່ຳລົງແລງ ມັນບໍ່ປານໃດໄດ໋ໂຕນີ້ນະ ມັນບໍ່ຄັກປານໃດ. ກິນຕອນມືດໆນີ້ກໍບໍ່ຄັກປານໃດໄດ໋. ເອີຍ ຫຼັບແລ້ວບໍ່ນຸດດາ? ອ້າຍ ຫຼັບແລ້ວ ຫຼັບແລ້ວ. ໂອ້ຍ ປາກເພິ່ນແຮງໃຫຍ່ ຍັງຄືໄອ້ໄວເນາະບາດນີ້ເນາະ. ບໍ່ຄືແລ້ວ ບ່າວບຸນຄົງ ຄືສາວໄວພຸ້ນນະບາດນີ້. ບໍ່ແມ່ນສາວບາ ບໍ່ແມ່ນ ສາວໄວ ອັນຫຼານເພິ່ນນັ້ນເດ້ລູກ ນາງໄວຫັ້ນແໝ ທີ່ມາແຕ່ອັນນັ້ນນະ. ຄືບ້ານນອກນະ. ໂດຍ. ບ່າວໄວນີ້ຢູ່ໃສຊະ? ບ່າວໄວບໍ່ເຫັນໜ້າເລີຍເນາະ. ເພິ່ນດີໃຈໄດ້ເບິ່ງໂທລະທັດເດ້ ເພິ່ນມານອນຢູ່ນີ້ຕະຫຼອດແຫຼະ ສອງມື້ ບໍ່ໄຫວນະບໍ່? ໂດຍ ສອງສາມມື້. ອັນມາຕິດໄດ້ບໍ່ ຈານດາວທຽມຊະ? ຕິດແລ້ວ. ຕິດຮຽບຮ້ອຍແລ້ວ. ໂດຍ. ເບິ່ງໄດ້ແລ້ວເນາະບັດນີ້ເນາະ. ຊິເບື່ອແລ້ວ. ໄປເບິ່ງມ່ວນອີ່ຫຼີ. ລຸງເອົາບໍ່ອັນນະ? ເອົາຫຍັງ? ສາກເຂົ້າເບືອນີ້. ສາກເຂົ້າເບືອ? ໂດຍ. ໄປເອົາໄປຟາດຫົວຜູ້ໃດລະພີ່ນ້ອງ ໃນບາດທີນີ້. ບໍ່ໄດ້ເຮີ້ຍ ຈະໄປຫາແນະນຳໃຫ້ກັນໃນອາວຸດໃຫ້ເມຍຄັກໆໄດ້ຫັ້ນນະເນາະ. ເມື່ອເມຍຢາກຮ້າຍ ເມຍຟາດເອົາ ຊິບໍ່ຕາຍຄືນ ຊິບໍ່ເນາະດາວເນາະ. ມີຫຼາຍອັນຊະບໍ່ ຫຼືໃດໆ? ມີຫຼາຍຢູ່ ສອງ ເອົາມາແຕ່ໃສ? ເອົາເຮັດ ຕັ້ງໃຈເຮັດໃຫ້ທີມງານນີ້. ໂອ້ ໂອ້ຍ ພີ່ນ້ອງເອີຍ ຕັ້ງໃຈເຮັດໃຫ້ທີມງານ. ຮັກກັນຫຼືວ່າໝາຍຂ້າກັນວະ ພີ່ນ້ອງວະ? ກະຮັກກັນນັ້ນແຫຼະ ໂອ້ຍ. ໂອ້ ເວົ້າບໍ່ໄດ້ເດ້ຊາຍເອີຍ ເວົ້າບໍ່ໄດ້ເດ້ ບາງເທື່ອໃຊ້ເງິນຫຼາຍ ເມຍຟາດເອົາອີ່ຫຼີເດ້ນາງເອີຍ. ປ້າຢ່າຕີລຸງເດີ ລຸງຢາກໄດ້. ເອົາເວົ້າຫຍອກກັນຊື່ໆດອກພີ່ນ້ອງເນາະ. ສາກເຂົ້າເບືອເຈົ້າເຮັດເອງ? ໂດຍ. ເຮັດຢູ່ໃສນັ້ນນະ? ເຮັດຢູ່ບ່ອນເຮັດວຽກຫັ້ນລະ ເອົາຜັກ. ມັນເປັນແບບໃດ ມັນເປັນແບບໃດເຮີ້ຍນະ? ບໍ່ງາມປານໃດນະ. ບໍ່ງາມກໍເອົານະ ຄະແນນວ່າມັນໂອເຄ ກໍຖືວ່າຜ່ານນະນະ. ຂອງບໍ່ຕຸ້ນບໍ່ໄລງາມກວ່າ ຂອງບໍ່ຕຸ້ນກັບບໍ່ໄລງາມກວ່າ. ມັນບໍ່ມີໄມ້ລຸງເອີຍ. ໂອ້ ບໍ່ໄລ ບໍ່ໄລ ລາວໄປມາເອົາຕອນໃດລູກຫຼ້າ? ບໍ່ ລາວບໍ່ໄດ້ມາເອົາ ເຂົາເອົາໃຫ້ເພິ່ນຊື່ ໆ. ເຈົ້າເອົາໃຫ້ເພິ່ນ? ເຈົ້າເລືອກໄວ້ແລ້ວບໍ່? ໂອ້ຍ ບໍ່ໄລ ຍັງບໍ່ທັນເຫັນໜ້າບໍ່ໄລຢູ່ ເລືອກໄວ້ແຫຼະ. ເຮັດບາດທີນີ້ພີ່ນ້ອງເອີຍ ເອົາອາວຸດເມືອຝາກເມຍກ່ອນລຸງກໍໄດ້. ໂອ້ ເຮັດມືບໍ່ນີ້ນະ? ໂດຍ ບໍ່ບຸນຄົງ. ແມ່ນແຫຼະ ເອົາມື. ນີ້ຂອງບໍ່ຕູນ. ເຈົ້າເຮັດມືບໍ່ນີ້ນະ? ໂດຍ ພໍດີກຳ. ເອົາ ກູ ພີ່ນ້ອງເອີຍ ເອົາອັນນີ້ເມຍຟາດເຖິງບໍ່ຕາຍ. ໃສ່ເບິ່ງຫັ້ນລະ. ໂອ້ ເບົາເນາະໂຕນີ້ເນາະ. ອັນນີ້ຕາຍແລ້ວແຫຼະ. ໂຕນີ້ໄດ້ຊະ ໂຕນີ້ໄດ້ຊະ ໄມ້ຫຍັງບໍ່ບຸນຄົງຖາມກ່ອນ? ໄມ້ດູ່ເນາະ. ໂດຍ. ໂອ້ ພີ່ນ້ອງເອີຍ ລຸງເບິ່ງນີ້ ໄມ້ດູ່. ງາມສູ່ອັນລູກ ງາມສູ່ອັນ. ອັນນີ້ ໂດຍ ໂດຍ ງາມສູ່ອັນ. ອັນນີ້ນີ້ຄືເອົາມືຖາກເອົານະ. ໂດຍ. ບໍ່ວ່າເຮີ້ຍ ຄືງາມເຕີບເຮີ້ຍ. ເອົາມືແລ້ວກໍເຮົາເອົາແກ້ວ. ອໍ ແກ້ວຂູດເອົາ. ໂດຍ. ເອົາ ລຸງເລືອກແລ້ວ ໃສ່ ລຸງເລືອກແລ້ວ ບໍ່ໜັກປານໃດ ບໍ່ໜັກປານໃດນ້ອງດາວເອີຍ ບໍ່ໜັກປານໃດດາວ ບໍ່ໜັກປານໃດນ້ອງດາວເນາະ. ບໍ່ໜັກແຕ່ພໍນັ້ນຢູ່. ເຍົາຢູ່ ເຍົາຢູ່ ເພື່ອຊິແລ່ນໜີໄດ້ກໍເຍົາເຕີບຢູ່ລະເອີຍ. ປ້າດຶງ ລະວັງເດ້ເຮີ້ຍໂຕນີ້ເນາະ. ໂດຍ ລະວັງເດ້ໂຕນີ້ເດ້ພີ່ນ້ອງເອີຍ ຕຳບໍ່ດີນີ້ຖືກສາກເຂົາເຈົ້າເດ້ພີ່ນ້ອງເອີຍ. ອັນນີ້ໄປເຮັດແລ້ວເວລາເຮົາເລີກວຽກ. ໂດຍ. ກໍເລີຍເຮັດອັນນີ້ພີ່ນ້ອງເອີຍ. ໂອ້ ໄມ້ມັນບໍ່ງາມ ແຕ່ກ່ອນງາມກວ່ານີ້ ພໍ່ຂ້ອຍເຮັດ. ອູ້ ບັກງາມໆ ອັນນີ້ພໍ່ຂ້ອຍເຮັດ ໂຕໃຫຍ່ໆ ປະມານນີ້. ໂດຍ ໂດຍ ເອົາແລ້ວພີ່ນ້ອງເອີຍ ໄດ້ຂອງຝາກ ຂອງຝາກ ອັນນີ້ກໍຝາກ. ໂອ້ຍ ເວົ້າອີ່ຫຼີ ລຸງຕັດສິນໃຈ ລຸງບໍ່ເອົາພີ່ນ້ອງເອີຍ ລຸງ ມັນອັນຕະລາຍພີ່ນ້ອງ ມັນອັນຕະລາຍໂຕນີ້ນະ ມັນອັນຕະລາຍ. ບໍ່ແມ່ນລູກຫຼ້າ ຢູ່ເຮືອນມັນມີຫຼາຍອັນແລ້ວ. ໂດຍ ຄັນເອົາເມືອກໍບໍ່ໄດ້ໃຊ້ຄືເກົ່າ. ໂດຍ ຫຼືວ່າອາດຊິໄດ້ໃຊ້ຢູ່ ແຕ່ວ່າທີ່ເຮົາມີຢູ່ມັນກະ ມັນຍັງໃຊ້ໄດ້ຢູ່. ລຸງບໍ່ເອົາ. ລຸງຂໍສະຫຼະສິດໂຕນີ້ນະ. ໂດຍ. ບໍ່ ເອົາສະຫຼະສິດຊະ ຖ້າຖາມທີມງານອີກຫຼາຍຄູ່ຫຼາຍຄົນ. ໂດຍ. ອັນນີ້ກໍ ໂອ້ ພີ່ນ້ອງເອີຍ. ພໍ່ລຸງ. ໂດຍ. ພໍ່ຂ້ອຍອຸດສ່າເຮັດໃຫ້ລຸງເລີຍໄດ້ນີ້ເດ້. ມີຈັກອັນ ມີຈັກອັນອີ່ຫຼີ ຖາມອີ່ຫຼີ. ໂອ້ຍ ບໍ່ນະ ຄັນຊັ້ນລຸງເລືອກເອງເດ້ ຄັນຊັ້ນນະ. ສາມ ສີ່ ເອົາ ເລືອກເອົາ. ໂອ້ຍເນາະ ເອົາອັນເກົ່ານີ້ແຫຼະ ຄັນຊິໃຫ້ອີ່ຫຼີກໍ ຄັນບໍ່ຮັບກໍຢ້ານເສຍນ້ຳໃຈວ່າຊັ້ນວ່າ. ເວົ້າໄວ້ປານນີ້ກໍລຸງກໍບໍ່ກ້າຄືກັນແຫຼະ ບໍ່ກ້າວ່າບໍ່ເອົາລະວ່າ. ເຖິງວ່າຊິຮູ້ຢູ່ວ່າ ເຖິງວ່າອາດຊິອັນຕະລາຍ ແຕ່ວ່າກໍເອົາຄືເກົ່າ ເອົາຊັ້ນວ່າ. ໂທລະທັດເປັນຈັ່ງໃດເຮີ້ຍ ໃຊ້ໄດ້ຮຽບຮ້ອຍແລ້ວເນາະ? ໂດຍ. ໃຊ້ສ່ວນຫຼາຍເບິ່ງໜັງຫຍັງເລື່ອງຫຍັງເຮີ້ຍລະ? ກາຕູນ ຊ່ອງ 7 ຊ່ອງ 3. ຫຼາຍຢູ່ ຫຼາຍຊ່ອງ. ໂດຍ ໂດຍ ເຫັນຊ່ອງ 29 28 ມີເບິດເດ້ເນາະ ບາງຄົງເນາະ. ໂດຍ. ມັກເບິ່ງກາຕູນ. ໂດຍ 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 ເອົາ ມີແຕ່ວ່າທັງນີ້ທັງນັ້ນກະຂອບໃຈຫຼາຍໆ. ໂດຍ ມີແຕ່ມື້ໜ້າພຸ້ນແຫຼະ ຄັນວ່າຊິກິນເຂົ້າກິນນ້ຳນຳກັນກະ ໂດຍ ນັດກັນໃຫ້ວ່າງໆກວ່ານີ້ແດ່. ໂດຍ. ອັນນີ້ເຈົ້າກໍຫາແຕ່ມາເມື່ອຍເດ້ພີ່ນ້ອງເອີຍ ບໍ່ຢາກກວນປານໃດເດ້ພີ່ນ້ອງເອີຍ. ຄົນໄປເຮັດວຽກຕັ້ງຫຼາຍມື້ມາບັດ ເນາະ ໝູ່ຢາກຈູ່ຈີ່ກັບເມຍ ວ່າເຮັດກັບເຂົ້າໃຫ້ທາງທີມງານກິນຢູ່ ບໍ່ໄຫວເດ້ ເພື່ອກິນອີ່ມແລ້ວ 3 ທຸ່ມ ວ່າ 10 ໂມງກາງຄືນ ເມົາແຫຼະພີ່ນ້ອງເອີຍ ເຮືອເທີຖາກຂຶ້ນມາໂລດ ບໍ່ອາບສັກນ້ຳ ຮຽບຮ້ອຍ ຫຼັບຊ້ຳ. ໂອ້ ຜູ້ເມຍເສຍ ໂອ້ຍ ຈັກວ່າໄປກິນຂ້າງນອກມາບໍ່ຈັກດອກ ບຸນຄົງ ຄືຊິວ່າແຫຼະ ຊິຍາກແຫຼະເນາະ. ອັນນີ້ໃຄແດ່ ແບບມີເວລາຈູ່ຈີ່ກັນແດ່ ແກງໜໍ່ມົງໜໍ່ໄມ້ຮຽບຮ້ອຍແລ້ວກໍນອນໃຜນອນມັນ. ລູກສາວກໍເບິ່ງໂທລະທັດກັບລູກຊາຍຢູ່ນອກພີ້. ໂອ້ຍ ພໍ່ກັບແມ່ກໍຫຍອກກັນແລ້ວພີ່ນ້ອງເອີຍ ບາດທີນີ້ ເອົາ ເວົ້າຫົວມ່ວນກັນພີ່ນ້ອງເນາະ. ໂອເຄເດີ ສາວບຸນຄົງເດີ ໂດຍ ໂດຍ ມີແຕ່ມື້ໜ້າພ້ອມກ່ອນ. ໂດຍ ມື້ນີ້ຫາແຕ່ມາ ຫາແຕ່ຂີ່ລົດຈັກມາມື້ກີ້ນີ້. ໂດຍ ໂອ້ຍ ເວົ້າຄືກັນ ລຸງຄືກັນນະ ລຸງຄືກັນ ຄັນວ່ານັ້ນນີ້ ໂອ້ ດົນໆເມືອເທື່ອນີ້ ບໍ່ຢາກໃຫ້ໃຜກວນເລີຍພີ່ນ້ອງເອີຍ. ບໍ່ ຟ້າວອາບນ້ຳແຕ່ແລງໆເລີຍ. ເອົາ ເວົ້າຫຍອກຊື່ໆເດີ ເວົ້າຄົງເດີ ເວົ້າມ່ວນເນາະ ເວົ້າມ່ວນເນາະ. ໂດຍ ໂດຍ ໂອເຄແລ້ວລະໄຊເດີ. ໂດຍ ໂດຍ ເອົາ ໂອເຄຫຼ້າເອີຍ ເມືອເດີຫຼ້າເດີ. ເອົາ ຢູ່ດີມີແຮງ ບໍ່ໄດ້ຊື້ຫຍັງມາຝາກໃຫ້ຫຼ້າເອີຍ. ໂອ້ຍ ບໍ່ເປັນຫຍັງ. ມາຂ້ອຍກໍດີໃຈເລີຍລູກ. ໂດຍ ດົນໆເທື່ອໜຶ່ງ. ໂດຍ ໂອ້ ໄດ້ເຫັນຂີ້ໜ້າ. ເພາະວ່າຫຍັງພີ່ນ້ອງເອີຍ ເພາະວ່າບຸນຄົງກໍບໍ່ໄດ້ຢູ່ ໂດຍ ມາກໍມີແຕ່ຫຼານກັບແມ່ເພິ່ນສອງສາມຄົນຫັ້ນ ຊິມາເວົ້າ ຈັກຊິເວົ້າແນວໃດ. ໂດຍ ຄັນວ່າບຸນຄົງມາກໍຍັງວ່າຢ່າງຂີ້ໜ້ອຍກໍໄປຊວນກັນໄປຫາປູຫາປາພີ່ນ້ອງເອີຍ ຫາແນວຢູ່ແນວກິນ. ໄກ່ເນາະ. ກິນເປັດກິນໄກ່ຍັງໄຄເດ້ພີ່ນ້ອງເອີຍ. ໂອ້ ເວົ້າຄືອາດຊິໄປຕາຍອອກແສງແທ້ ມື້ແລງນີ້ເປັນກິນເປັດກິນໄກ່ວ່າຊັ້ນວ່າເນາະ. ເອົາ ໂອເຄຊັ້ນເນາະ ເອົາ ໂດຍ ຂໍອະນຸຍາດເອົາໄມມາແດ່ ບ່າວບຸນຄົງເນາະ. ໂດຍ ໄປເມືອໄດ້ເລີຍຫຼ້າເດີ. ໂດຍ ສະບາຍດີ. ໂດຍ ໂດຍ ມື້ນີ້ໄປເຮືອນອ້າຍນ້ຳ ເປັນຈັ່ງໃດ ໄປກ່ອນນະ ໄດ້ກິນໄກ່ນຳເຂົາຢູ່ບໍ່? ນັ້ນ ສູ້ລຸງບໍ່ໄດ້ ລຸງໄປໄກ່ຜູ້ໂອກໂຕສ່ຳຫົວນີ້ ນີ້ ສ່ຳຄົກນີ້ ເພິ່ນເອົາມາໃຫ້ລຸງນະ ຕົ້ມເດ້ ເປື່ອຍບໍ່ເປື່ອຍ ຕຳບັດມາຮຸ່ງຂຶ້ນບາດນີ້ ເອີຍ ນັ້ນແຫຼະ ເພິ່ນເອີ້ນວ່າ ຈຸເຈົ້າໄປເຊົ້າໄດ້ກິນໄດ້ຜັກ ລຸງໄປຫຼັງ ໄກ່ຜູ້ໂອກຫຼ້າເອີຍ. ເຈົ້າເຫັນບໍ່ ໃນຄລິບລຸງຫັ້ນ ໄກ່ຜູ້ໂອກໂຕບັກໃຫຍ່ໜຶ່ງ. ເອົາ ພີ່ນ້ອງເນາະ ເວົ້ານົວຫົວມ່ວນກັນພີ່ນ້ອງເອີຍ. ໃສ່ຊຸດຂະມຸເດ້. ເຈົ້ານະບໍ່? ໂອ້ ມື້ນີ້ນະບໍ່? ໂດຍ ໂດຍ ດຽວຊິຫາໄລ່ເບິ່ງພີ່ນ້ອງເອີຍ. ເອົາ ເອົາ ອີຫຼ້າເພິ່ນກໍໄປຢູ່ມື້ເຊົ້າ ແຕ່ວ່າລຸງໄປບໍ່ທັນເນາະພີ່ນ້ອງເນາະ. ເອົາ ສຳລັບຄລິບນີ້ກໍມາຢ້ຽມມາຢາມທາງລູກທາງຫຼານພີ່ນ້ອງເນາະ. ກັບອີກຢ່າງກໍເລື່ອງອັນນີ້ແຫຼະ ມາແຈ້ງຂ່າວເລື່ອງເຮັດຫ້ອງນ້ຳຫ້ອງຄົວເຮົານີ້ແຫຼະ ຈັກຊິໄປຮອດໃສ ມັນເງິນບໍ່ພໍ ງົບປະມານບໍ່ໄດ້ ວ່າຊັ້ນວ່າ. ເນາະພີ່ນ້ອງ ສຳລັບຄລິບນີ້ລຸງກໍຕ້ອງກາບຂອບບຸນຂອບຄຸນ ຂອບມຸກຂອບໃຈຫຼາຍໆ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ໄປປະທານເອີຍ. ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ໂດຍ ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.